ເອົາ ໃຫຍ່ແລ້ວເດ້ນີ້ ເປັນສາວແລ້ວນີ້ເນາະ. ບໍ່ໄດ້ພໍ້ກັນດົນນະເຮົານະ ຫຼາຍເດືອນເດ້ນີ້. ຈື່ເພິ່ນຢູ່ປະ? ບໍ່ຈື່ຊ້ຳເດ້. ໂຕ ບໍ່ໄດ້ມາແຕ່ເຫິງແລ້ວພີ່ນ້ອງເອີຍເນາະ ທີ່ວາສະໜາກັບນ້ອງສາທິດພີ່ນ້ອງເອີຍເນາະ. ຕົ້ນໄມ້ຕົ້ນຕອກຂຶ້ນເບິດແລ້ວພີ່ນ້ອງເອີຍ. ເອົາ ດຽວມີເວລາກ່ອນ ດຽວຊິມາຟັນອັນນ່າຕົ້ນໄມ້ອອກພີ່ນ້ອງເອີຍເນາະ. ຫົກເຄືອເບິດເລີຍເນາະ ຝົນຕົກຝົນດິນລົງມາ ຕົ້ນໄມ້ມັນຂຶ້ນເດ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ແດດແຮງຂະໜາດພີ່ນ້ອງເອີຍເນາະ. ເອົາ ພໍດີວ່າທາງນ້ອງເຕ້ຍພີ່ນ້ອງເອີຍເນາະ ເພິ່ນກໍໄດ້ສົ່ງຂໍ້ຄວາມຫາວ່າວັນທີໃດບຸຂຶ້ນເຮືອນຂຶ້ນຊານເນາະ. ເອົາ ບ່າວບຸນກໍເລີຍແລ່ນລົງມາຢ້ຽມມາຢາມເບິ່ງກ່ອນພີ່ນ້ອງເອີຍ ມື້ນີ້ເນາະ. ກໍຕ່າງມາເບິ່ງອັນນ່າທີ່ທາງເລີຍພີ່ນ້ອງເອີຍ. ຮ້ອນແດດຊ້ຳພີ່ນ້ອງ ມາກໍເຫັນທາງພະອາຈານເພິ່ນເດີນທາງມາພໍດີພີ່ນ້ອງເອີຍເນາະ. ເອົາ ເພິ່ນກະກຽມຫຍັງແດ່ເດ້ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເພື່ອນພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນແລງໆ ພີ່ນ້ອງເອີຍເນາະ. ຕາເວັນແຍ່ຕາ ຮ້ອນອົບເອົ້າພີ່ນ້ອງເອີຍເນາະ. ຊິງມໍກະໄຊມາ ແມ່ກະໄຊມາພີ່ນ້ອງເອີຍ. ຫົກເຮືອອີ່ຫຼີເດ້ພີ່ນ້ອງເອີຍ. ໂອ້ ບໍ່ໄດ້ມາຫຼາຍເດືອນແລ້ວ. ຈັ່ງໃດພີ່ນ້ອງເອີຍ. ໂອ້ ເນາະ ຕົ້ນໄມ້ຕົ້ນຕອກຂຶ້ນມາໄດ້. ໄປຊະພີ່ນ້ອງ ດຽວຈັ່ງໃດເຂົ້າໄປເບິ່ງກ່ອນຂ້າງໃນ. ໂຕ ເນາະ ເສົາໄຟກໍຫັກອັນນີ້ເນາະ. ໂອ້ ນີ້ ເອົາອັນນ່າ ເຫງົາມັນຕົ້ນຊ້ຳ ອັນນີ້ຄ້ຳໄວ້ກໍໄດ້. ໂອ້ຍເນາະ ຫາໄມ້ໃຫຍ່ໆໃສ່ແດ່. ຕັ້ງແຕ່ນັ້ນຍັງບໍ່ໄດ້ມາຈັກເທື່ອເດ້ນີ້ພີ່ນ້ອງເອີຍ. ໂທ້ ຮ້ອນຂະໜາດ ຮ້ອນຂະໜາດເນາະ. ຄືແດດແຮງແທ້ມື້ນີ້ບໍ່? ໂອ້ ກຳລັງຮົ່ມ. ໂດຍ ໂດຍ ສະບາຍດີເດີເນາະ. ໂດຍ ໂດຍ ໂດຍ. ເດີ ຮ້ອນເນາະ ຮ້ອນແຮງອີ່ຫຼີ. ເອົ້າ ອັນນີ້ຫ້ອງຄົວບໍ່ໂຕນີ້ນະ? ບໍ່ແມ່ນ ຫ້ອງ ຕອນແລກວ່າຊິເຮັດຄົວນັ້ນລະ ເອົາໄປເອົາມາໄດ້ກາຍເປັນຫ້ອງເກັບເຄື່ອງ. ໂອ້ ຫ້ອງນ້ຳຢູ່ທາງຂ້າງເນາະ. ຄົວຫາແຕ່ເພິ່ນຕໍ່ອອກໄປທາງນອກເອົາ ໄປດັງໄຟ ດັງຟືນດັງໄຟທາງພຸ້ນ. ໂດຍ ໂດຍ. ເອົາ ຄົນດຽວບໍ່? ຮະ? ຄົນດຽວບໍ່? ມາຄົນດຽວນັ້ນແຫຼະ. ຮ້ອນຊ້ຳເນາະ. ໂດຍ ໂດຍ. ຮ້ອນແຮງ. ໂດຍ. ທາງນ້ອງເຕ້ຍໄປໃສຊະ? ນ້ອງເຕ້ຍຍັງໄປຊື້ເຄື່ອງຂອງຢູ່ ໄປຊື້ເຄື່ອງ. ໂອ້ ພໍດີມາກ່ອນມື້ເອົາບຸນ ມາເບິ່ງວ່າ ອັນ ມື້ບຸນນີ້ມັນຊິຕ້ອງຕຽມອີ່ຫຍັງແດ່ນັ້ນນະ. ໂດຍ. ມື້ໃດນີ້ນະ? ວັນທີ 14 ເດີ. 14. ມາເດີ ວັນທີ 14. ໂອ້ ມື້ອື່ນ 13. ໂດຍ. ມື້ອື່ນ 13. ໂດຍ ໂດຍ. ນ້ອງເຕ້ຍຈອດໄປຢູ່ເດ້ ຈອດ ໂດຍ ບອກນຳບ່າວຕູນ. ແມ່ນ ອັນນ່າເພິ່ນສົ່ງບອກຢູ່. ໂດຍ. ແຕ່ວ່າບັດເຮົາຊິເດີນທາງມື້ອື່ນ. ໂດຍ. ໄປເຊໂປນ ມັນກໍບໍ່ຕຽງມັນຫຍັງນະ ຮອດເບິດ. ແມ່ນ. ບໍ່ຕຽງບ່າວລີເພິ່ນຮອດເບິດເດ້ ນ້ອງເຕ້ຍເພິ່ນຄຸຍກັບບ່າວລີເລີຍ. ໂດຍ ໂດຍ. ເຊໂປນເປັນຕາໄປເດ້ ນີ້ກໍຢາກໄປຢູ່. ໂດຍ. ໂດຍ. ໄປຊ່ວງນີ້ມັນກໍຍາກແດ່ພະອາຈານ. ຮະ? ມັນຂີ້ຕົມ. ແມ່ນບໍ່? ແມ່ນ ຝົນຕົກດີກວ່າທາງນີ້ໄດ໋. ໂອ້ ມັນມັກຂີ້ຕົມເດ້ລົດ. ລົດອັນຢູ່ພຸ້ນມັນມັກຂີ້ຕົມຕົວະ. ມີຂີ້ຕົມເນາະ. ແມ່ນ. ເອີຍ ຕົກຊຸມື້ແລ້ວ ທາງນັ້ນຕົກແຮງກວ່າທາງນີ້. ແຮງກວ່າພີ້. ແມ່ນ. ມັນຮ້ອນເປັນບໍ່ ຢູ່ທາງພຸ້ນນະ. ໂດຍ. ຮ້ອນ. ມັນຢູ່ທາງພູມັນມີແຕ່ໜາວເດ້ໄປ. ກໍຍັງມັກໄປຢູ່ ໄປທາງພຸ້ນນະ. ເພິ່ນຫາເພັດ ໂດຍ ພໍໄດ້ແຕ່ບ່າວຕູນພຸ້ນນະ ກັບບ່າວລີຫັ້ນ ທີ່ອື່ນນະບໍ່ເຫັນເພິ່ນນະ. ອອກເບິດເລີຍພຸ້ນນະ. ບ່າວລີເພິ່ນໄປເໜືອບໍ່? ໄປໃຕ້ພະອາຈານ. ອໍ ໄປໃຕ້ບໍ່? ແມ່ນ. ເມືອງໃດເນາະ? ທ່າແຕງ ແຖວທ່າແຕງນີ້. ນ້ອງກໍມາຄືກັນ ນ້ອງກໍມາແຕ່ສາລະວັນພຸ້ນລະ ວັນໄປໄດ້. ອໍ ເພິ່ນ ສາລະວັນໄປເມືອງໂຂງ. ເພິ່ນກໍຊິເດີນທາງມາມື້ອື່ນ ເພາະວ່າເພິ່ນມາເຮັດບຸນນຳປ້າເພິ່ນເດ້. ເອົາ ອັນເສຍຫວ່າງໜຶ່ງນີ້ເດ້ ເນາະ. ເຮັດບຸນວັນທີ 14 ນີ້ກໍໄດ້. ວັນທີ ມື້ດຽວກັນກັບເຮືອນນ້ອງເຕ້ຍ ມາກິນລາບໝູ ວັນທີ 14 ບ່າວຈິດເຮັດລາບໝູມາ ວ່າ ໂດຍ ໂອ້ ສີມືບ່າວຈິດບໍ່? ມາກິນເບິ່ງແຊບບໍ່ ອະລ່ອຍບໍ່ຕິ ບໍ່ແມ່ນຊິເຮັດເກືອອັນ ເພິ່ນເນາະ ຫຍັງ ເກືອຂ້ອມໃສ່ເດ້ເນາະ. ຕຳບັກຫຸ່ງກໍຊິໃຫ້ລຸງສີຕັງໄທບໍ່ລະມາຕຳ. ໂອ້ ໂດຍ ນ້ຳຢາກໍເຮັດມາແຕ່ພຸ້ນລະ. ອໍ ຈັ່ງເອົາມາອຸ່ນຢູ່ພີ້. ໂດຍ ໂດຍ ອໍ ອັນນີ້ພະອາຈານຍັງຊິເດີນທາງກັບຢູ່ບໍ່ມື້ນີ້ນະ? ບໍ່ ອໍ ຢູ່ ແຕ່ວ່າພຸ້ນລະ ບຸນແລ້ວພຸ້ນລະ. ອໍ ບຸນແລ້ວຈັ່ງຊິກັບ ມື້ອື່ນກໍຈັ່ງຊິເບິ່ງວ່າມັນຂາດຫຍັງກໍຊິຊື້ມາຕື່ມກັນ. ມື້ອື່ນຊິໄປສັນເພນເຮືອນບ່າວຕ້າ. ໂອ້ ບ້ານໄປເດີ. ໂດຍ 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 ສັນເພນພຸ້ນ. ເດີນທາງມື້ອື່ນຊັ້ນຕິ? ເດີນທາງມື້ອື່ນ. ເດີນທາງມື້ອື່ນເນາະ. ໂດຍ ໂດຍ ໄປກັບໃຜ? ວ່າຊິໄປກັບບ່າວຈັນ ບ່າວ ນັ້ນແຫຼະ ຫຼາຍຄົນຢູ່. ໄປບ້ານໃດ? ຂຶ້ນທາງສະກີ ຕິດຊາຍແດນພຸ້ນແຫຼະ. ສະກີພີ້ ສະກີ ເຮົາບໍ່ທັນໄປຮອດເນາະ. ຍັງຢູ່ ຕິດຊາຍແດນ ຕິດຊາຍແດນ. ແມ່ນ ເກືອບຊາຍແດນ. ໂອ້ຍ ຍັງບໍ່ຮອດເດ້. ໄປທາງໃດ ໄປທາງບ້ານແກ້ງກະລ້ອມບໍ່? ບໍ່ ມັນຕົງຢ່າງດຽວ. ຕົງຢ່າງດຽວ ຕົງໄປພຸ້ນ ເລີຍເນາະ. ກິນກາເຟ. ແມ່ນ. ເຮົາກິນກາເຟ ອາເມຊອນບໍ່? ແມ່ນ ແມ່ນ ບໍ່ຮອດບໍ່? ໃກ້ ຍັງບໍ່ທັນຮອດ. ທັນຮອດອີກ. ເປັນຕາໄປຢູ່ດອກ ທາງພຸ້ນມັນວິວງາມ. ແມ່ນ ແຕ່ຝົນເນາະ ແຕ່ແມ່ນ ແຕ່ຊ່ວງນີ້ຝົນຕົກ ມັນກະຢາກຍາກແດ່ໜ້ອຍໜຶ່ງ. ງາມເນາະ. ຍາມຝົນ ໂດຍ ກໍຍັງຍາກແດ່ສັກໜ້ອຍ. ງາມ ງາມ ແຕ່ ຄືຂີ່ລົດຈັກມາແທ້? ຮະ? ຄືຂີ່ລົດຈັກມາ? ຈອດຖິ້ມໄວ້ແລ້ວ ບໍ່ມີເງິນເຕີມນ້ຳມັນເນາະ. ເບິດເງິນເຕີມນ້ຳມັນແລ້ວ ຈອດຖິ້ມໄວ້ແລ້ວ. ເອົ້າ ເຮົາກໍຊິບໍ່ໄດ້ ເນາະ ນ້ຳມັນແພງເດ້. ແພງຄືຫຍັງນ້ຳມັນຊ່ວງນີ້. ກະສ່ວນ ກະສ່ວນ ລົດບໍ່ມີນ້ຳມັນບໍ່? ຮະ? ລົດບໍ່ມີນ້ຳມັນ ລົດບໍ່ມີນ້ຳມັນ. ຫາເງິນບໍ່ທັນເດ້ ຫາເງິນບໍ່ທັນເດ້. ເອົ້າ ມັນ ກະສ່ວນລິດຫຼາຍປານໃດຊຸມື້ນີ້? 17 ບໍ່ເນາະ? ປະມານນັ້ນເນາະ. 17 ປາຍໆເນາະ. ແມ່ນ 17 ປາຍໆແຫຼະ. ຄືຫາກະລົງນີ້ແຫຼະ ລົງບາງສອງສາມມື້ຈັກບໍ່. ກີ້ຫຼັກ 20 ພຸ້ນເນາະ. ແມ່ນ ແຕ່ເກົ່າມີແຕ່ 20 ປາຍເນາະ 21 ຫາກເນາະ ແຕ່ກີ້ 21 ນີ້ ຂຶ້ນລົງ ຂຶ້ນຮອດ 22 ລົງ 21 ຊີ້ເນາະ. ແຕ່ວ່າມາລົງຮອດ 17 ນີ້ ຖືວ່າລົງຫຼາຍເຕີບເນາະ. ລົງຫຼາຍເຕີບ. ຕະກີ້ເຮົາຊື້ 51 ເປັນຕຸກບໍ່? ຈັ່ງໃດກໍຂຶ້ນອີກເດ້ນີ້. ຂຶ້ນອີກ. ບັດນີ້ຫາ ອັນນັ້ນກະຕຸກອັນນັ້ນນະ 5 ລິດນັ້ນນະເປັນແສນ ຕຸກ 50 ພັນນະເປັນແສນ. ດຽວນີ້ ບັດນີ້ແສນໜຶ່ງກໍບໍ່ເຕັມຈັກຕຸກແລ້ວນະ. ແມ່ນ ໃຜເດ້ບັດນີ້? ເຕ້ຍບໍ່? ເຕ້ຍເດ້. ໄປກັບໃຜນະ? ເພິ່ນໄປກັບໃຜ? ໂອ້ ມີຫຼາຍຄົນເດ້ ບ່າວຕ້າ ບ່າວຫວຽດ ບ່າວແສນ ບ່າວບຸນເຜີຍ. ໂອ້ ອ້າຍບຸດ ອ້າຍໃໝ່ ອ້າຍບຸດແດ່. ໄປຊື້ຢູ່ຕະຫຼາດແມ່ນບໍ່? ໄປຊື້ຢູ່ຕະຫຼາດ. ຕະຫຼາດແປດ. ອໍ ເຕ້ຍໄປໂທດອກ ອັນເດ້ ໂທລະສັບເພິ່ນ. ຊື້ຕຽງ ໂທລະສັບເພິ່ນນີ້ ຊື້ຕຽງ ຊື້ຂອງ ຊື້ອີຫຍັງແດ່ລະ ຊື້ ໄປຖືກດອກເພິ່ນນະ ແລງພຸ້ນແຫຼະ. ຊື້ເຊຍສາດພຸ້ນນັ້ນລະ. ຊື້ຂອງ ຕຽມຂອງເນາະ. ຊື້ເຊຍນຳມັນມາປູ. ໂດຍ ໂດຍ ແລ້ວເສັດສົມບູນເບິດແລ້ວເນາະ. ແລ້ວ ແລ້ວ ນອກນັ້ນກໍມີແຕ່ງານຕໍ່ເຕີມລະເຮັດ. ຕໍ່ເຕີມກໍຈັ່ງຕໍ່ເຕີມຕົວບາດນີ້ ຢູ່ໄດ້ເຊົາແລ້ວເດ້. ໂອ້ ສ່ຳນີ້ພໍດີນັ່ງຮົ່ມເຢັນຄັກເນາະ ສ່ຳນີ້ກໍ ແມ່ນ ແມ່ນ. ບໍ່ນັ່ງກໍໄດ້ເນາະ ເຮົາມີບ່ອນນັ່ງເດ້. ຂຶ້ນແລ້ວຍ້າຍເຂົ້າມາຢູ່ເລີຍບໍ່ ຫຼືວ່າແນວໃດ? ຄືຢູ່ໝ່ອງເກົ່າບໍ່? ກໍມານອນພີ້ແຫຼະ. ທ່ຽວເອົາບໍ່? ທ່ຽວ ກາງເວັນນະໄປເຮັດວຽກຢູ່ພຸ້ນ. ແມ່ນ ຕື່ນຂຶ້ນມາແລ້ວກໍໄປພຸ້ນລະ. ຄັນວ່າຊິຢູ່ພີ້ອະ ຫາເຮັດຫາຫອນເຮົາກໍຍາກ ເຮົາບໍ່ຈັກທາງໄປທາງນີ້ນະ. ຄັນຢູ່ພຸ້ນເຮົາຍັງຊິໄດ້ສັບຫັ້ນສັບນີ້. ມັນຍັງມີວຽກວ່າຊັ້ນ. ເຄື່ອງປູກເຄື່ອງຫຍັງ ເຮົາມາແຕ່ງກໍລົງແລ້ວ. ບໍ່? ໂດຍ ໄປໂມໄປວ່າຊິລົງອີກຫັ້ນນະ ແຕ່ວ່າເຮັດຜູ້ດຽວບໍ່ບຸນ. ປູກມັນກໍຍັງບໍ່ທັນແລ້ວ ເຮັດຜູ້ດຽວ ເຮັດ ລູກຜົວກໍໄປເຮັດນຳ. ລາວເຮັດນຳບໍ່ໄດ້ບໍ່? ລາວໂຊໄດ໋. ເຮັດຜູ້ດຽວ. ຫຼາຍຄົນຢູ່ເວົ້າວ່າ ຄັນຜູ້ດຽວຜົວບໍ່ເຮັດນີ້ ບໍ່ໄດ້ວ່າຊິເຮັດ ບໍ່ໄດ້ກິນກໍຢ່າ. ເອົ້າ ຄັນບໍ່ໄປເວົ້າແບບນັ້ນແຮງເຕັກແລ້ວ. ໄດ້ ເນາະ ກໍຊິຖ້າແຕ່ຜົວມັນກໍບໍ່ໄດ້. ເຮົາກໍບໍ່ມີ ຕ້ອງເຮັດ. ໜ້ອຍຫຼາຍກໍເບິ່ງນຳກັນ. ເກັບຫ້າເກັບສິບ. ມາຫັດຢູ່ນີ້ ຫັດຂີ່ລົດຈັກໄປໂລດເດີ. ບໍ່ຫັດບໍ່ເປັນເດ້. ຂີ່ລົດຈັກກໍຍອມ ກໍໄດ້ ຂີ່ບໍ່ເປັນກໍໄດ້ ຢ້ານ. ບໍ່ຫັດບໍ່ເປັນເດ້. ຈັກໜ້ອຍເຕຍ ຢ້ານ ຕີນຍັງບໍ່ເຖິງ ອົດເອົາຈັກໜ້ອຍ. ເດັກເຖິງໜ້ອຍໜຶ່ງກໍຄືຊ່ຳຊິຊິງແຫຼະ ນາງເຕຍເພິ່ນນະ. ລົດໄຟຟ້າໜ້ອຍໆ ໄວ້ໜ້ອຍໆ ສົມເດັດ. ໂດຍ ໂດຍ. ມື້ນີ້ຕຽມເຂົ້າຕຽມຂອງ ມື້ອື່ນກໍຕຽມໝົດມື້ເດ້ເນາະ. ໂດຍ. ມື້ອື່ນກໍຕຽມ ຕຽມອີກ. ຕອນເຊົ້າ ອີຫຍັງກໍຍັງບໍ່ທັນໄດ້ເອົາອອກມາ. ປະມານຈັກໂມງກໍ ຮະ? ແບບວ່າມື້ ຂ້າວກ້ວຍກໍຊື້ແລ້ວ ແຕ່ບໍ່ທັນໄດ້ເອົາອອກມາ. ມື້ອື່ນ ມື້ວັນທີ 14 ບໍ? ແມ່ນໆ. ວັນທີ 14 ນີ້ ຄັນບໍ່ແມ່ນໄທແຂກກໍຊິບໍ່ຫຼາຍປານໃດ ກໍຊິມີແຕ່ແຂກຢູທູບເບີເຮົານີ້ຕົວະ ກໍຢາກໃຫ້ມາ. ໂດຍ. ຜູ້ໃດວ່າງກໍມາຕົວະ ບ້ານໂຄກໃຫຍ່. ໂດຍ ໂດຍ. ແຕ່ວ່າພິທີເຮົານີ້ປະມານ 8 ໂມງ 9 ໂມງ. ອາຈານເອກລາວຊິມາຮອດປະມານ 9 ໂມງນີ້ແຫຼະ. ອໍ 9 ໂມງກໍຊິ ຈັ່ງຊິຂຶ້ນມາຮ່ວມ ກໍກິນເຂົ້າກ່ອນໂລດນະ ບໍ່ໄດ້ມາກິນເຂົ້າອີ່ມທ້ອງອີ່ມໃສ້ ຂຶ້ນຮຽນບໍ່ດົນດອກ ລາວພາເຮັດບໍ່ດົນດອກ. ໂດຍ. ວ່າແຕ່ແລ້ວໆ ກໍບໍ່ເກີນ 11 ໂມງເນາະ. ປະມານນີ້ແຫຼະເນາະ ປະມານນີ້ກໍຄືຊິສຳເລັດ. ໜຶ້ງເຂົ້າໜຶ້ງນ້ຳ ໜຶ້ງຢູ່ພີ້ເລີຍບໍ່ ຫຼືວ່າ? ໂດຍ. ມາໜຶ້ງຢູ່ພີ້ບໍ່? ແມ່ນ. ໜຶ້ງເຂົ້າພີ້ ຕຳບັກຫຸ່ງພີ້ ເຮັດຢູ່ພີ້ເລີຍ. ລາບໝູຢູ່ບ້ານໂຄກໃຫຍ່. ລາບໝູຢູ່ເຮືອນ. ເພື່ອມາບໍ່ໄດ້ບູດບໍ່ໄດ້ຕິ. ແຕ່ວ່າຄັ້ງແລກອີກແລ້ວ. ໂອ້ຍເນາະ ຫຼາຍງານໃຫ້ກໍເລີຍ ເອົາວ່າລອງເບິ່ງໄປ. ເຮັດຈາງຈັ່ງວ່າກັນ ເອົາຈາງເພື່ອໄວ້. ບໍ່ຍາກ ເຮົາມາຄົນຢູ່ພີ້ເອົາ. ມາຄົນຢູ່ພີ້ ຕຽມໄວ້ກໍໄດ້. ມາປຸງ ແບບວ່າເຮົາເຮັດອີ່ຫຍັງແລ້ວ ແມ່ນ ມາແຕ່ປຸງ ມັນຊິມີເຂົ້າຂົ້ວ ເຂົ້າຂົ້ວ ໝາກພິກ ຜົງນົວ ນ້ຳປາ ໝາກນາວ ມັນມີສ່ຳນີ້ແຫຼະ ແນວໃສ່ນັ້ນ ແລ້ວກໍຜັກ. ເຮົາເຮັດສຸກແລ້ວ ເຮົາມາຄົນເອົາຢູ່ພີ້ ມັນຈັ່ງບໍ່ ມັນຈັ່ງບໍ່ບູດ. ຕຽມນ້ຳໝາກນາວໝາກຫຍັງໄວ້. ແມ່ນ ແມ່ນ. ຕຽມເຄື່ອງຕຽມຂອງໄດ້ຢູ່ ກັບອັນນີ້ກໍເລີ່ມໝັ້ນໃຈເຂົ້າມາແລ້ວ. ໂອ້ ຫຼາຍຄົນເດ້ເນາະ. ແມ່ນ. ຈັກອັນໃດ. ຄຳວ່າຊິເຮັດມານະ ມັນລົດຊາດຈັ່ງໃດມັນກໍປ່ຽນ. ປ່ຽນເນາະ. ແມ່ນ. ເພາະວ່າມັນເຂົ້າອີ່ຫຍັງ ເຂົ້າຂົ້ວອີ່ຫຍັງມັນກໍຂຸຍໄດ໋. ມາເຮັດບ່ອນໃໝ່ໆແລ້ວເນາະ. ແມ່ນ. ເຮັດຮຽບຮ້ອຍແລ້ວກໍຈັ່ງວ່າຕັກອອກ. ແມ່ນ ແມ່ນ ຈັ່ງຊັ້ນກໍໄດ້. ແນວນັ້ນກໍໄດ້. ມີແຕ່ວ່າຫັ້ນ ມັນບໍ່ເບິດ ບໍ່ພໍຂວດດອກນ້ຳປາ. ໄດ້ຄັບ ບໍ່ມີບັນຫາຄັບ. ນ້ຳປາຂວດໜຶ່ງ ຜົງນົວຖົງໜຶ່ງ. ໄດ້ ໄດ້. ແຕ່ວ່າຫຼາຍແນວ ບັກໂອ້ ຕ້ອງເຂົ້າຂົ້ວກັບບັກພິກເດີ. ໄດ້ ໄດ້. ມັນຊິໄດ້ຫອມ. ນ້ຳຫຼາຍໜ້ອຍແດ່ ເຊົ້າ ເຢັນເນາະ. ເຢັນຢູ່ພີ້ນະ. ຄືງຽບແທ້ເນາະ ຄືບໍ່ໄດ້ມາແຕ່ ງຽບໆເນາະ ງຽບໆ. ແຕ່ຫຼວງພີ່ມານັ່ງຢູ່ນີ້ ຫຼວງພີ່ຍັງມາກເດ້. ອໍ ມິດສຽງ ບໍ່ມີສຽງນັ້ນສຽງນີ້. ແມ່ນ. ລົມວອຍໆເນາະ. ນີ້ໆ ປ້ອມນີ້ມັນລົມດີ. ແມ່ນ ກະແບບວ່າມັນເຢັນ ມາປ່ອງນີ້ນະ. ແຕ່ວ່າຄຳຊິຢູ່ພີ້ຕະຫຼອດກໍບໍ່ຈັກຄວາມຫາເຫັດຫາຫອນເດ້. ຢູ່ພຸ້ນໄຄແນ່ ກະເອົາເມືອແລ້ວກໍໄດ້ໄປຫາ. ຍາມມື້ເຊົ້າກໍຈັ່ງອອກໄປ ຄ່ຳກໍຈັ່ງມາ. ກະສົ່ງຮຽນເພິ່ນແຫຼະ ຈັ່ງໄດ້ອອກໄປ ສົ່ງເພິ່ນຢູ່ໂຮງຮຽນແຫຼະ ຕອນແລງກະກັບແລ້ວຊິເອົາເພິ່ນມາ. ອັນນັ້ນ ເຮັດໄຮ່ເຮັດນານີ້ນະເນາະ. ໂດຍ ກໍແບບນັ້ນແຫຼະ. ຕອນເຊົ້າມາອອກໄປເຮັດວຽກກ່ອນ. ໂດຍ ຖ້າມັນໃຫຍ່ແດ່ຈັກໜ້ອຍນີ້ ກໍໃຫ້ມັນຮຽນຢູ່ນີ້ ນີ້ກໍໄດ້ ນີ້ໃກ້ໆນີ້. ໂດຍ. ຈັ່ງຫາລົດຈັກກະຍານໄຟຟ້າໃຫ້ມັນຈັກຄັນໜຶ່ງ. ໂດຍ. ມັນຂີ່ໄປຂີ່ມາເອົາ ແຕ່ວ່າບໍ່ມີໄຟດອກວ່າ ຈັ່ງຄ່ອຍຫາ. ໂດຍ. ເອົາໄຟຟ້າທັນໄດ້ເຂົ້າບໍ່? ຍັງບໍ່ມີ. ມັນເຂົ້າຈັ່ງໃດບຸນີ້? ຂອງອີໂມກໍພວງເອົາຈາກໝ່ອງນີ້. ຂອງອີໂມນັ້ນໃຊ້ໄຟອາໂສ. ເອີ ແມ່ນ. ຈັ່ງຈ່າຍຊ່ອຍເພິ່ນຈັ່ງຊີ້ບໍ່? ໃຊ້ຂອງອາໂສ ແລ້ວບັດນີ້ແຫຼະ ຄ່າເພິ່ນຄ່າໄຟມີແຕ່ອາໂສເສຍຜູ້ດຽວ. ອັນນີ້ນະ? ແມ່ນ. ເອົ້າ ຍັງບໍ່ເປັນຂອງອີໂມ ຍັງເປັນຂອງອາໂສ. ໂອ້ຍ ແບບນີ້ເຮົາກໍຂໍລາວຕົວະແມ່. ໃຊ້ຂອງອາໂສດາລາທີ່ພື້ນໄຟນັ້ນ ມີແຕ່ວ່າເສຍກະອີໂມບໍ່ເສຍ. ມີແຕ່ອາໂສເສຍຜູ້ດຽວ. ເຈົ້າຂອງດິນເສຍຄືເກົ່າ. ແມ່ນ. ເອີ ຫ້ວຍ ເຮົາກໍເອົາ ພໍໃຊ້ແລ້ວເນາະ. ຈັ່ງຊ່ອຍລາວເດືອນລະແສນກໍໄດ້ຕົວະ. ແຕ່ບັດນີ້ດຽວເອົາໃຊ້ນຳເຮືອນນີ້ກະແບບວ່າເອົາແບບເພິ່ນເຮັດຫຍັງນຳເຮືອນນີ້ ຜູ້ນັ້ນຜູ້ນີ້ກະບ່າວແສນກະໃຫ້ຢູ່ ໃຫ້ນ້ອງໂມນະເທື່ອລະ 2 ແສນ. ອໍ ເພິ່ນຍັງບໍ່ໄດ້ມີ ແຕ່ມີແຕ່ເພິ່ນໄປຊື້ກິນ ເພິ່ນໄປເສຍຄ່າໄຟ. ເວົ້າງ່າຍ ອັນນີ້ນີ້ຍັງບໍ່ໄດ້ມີໄຟເປັນຂອງຕົວເອງ? ບໍ່ແມ່ນ. ອໍ ຍັງຂອງອ້າຍໂສ ຄືວ່າໄດ້ຍິນເມຍເຖົ້າເຕ້ຍເວົ້າວ່າ ລາວວ່າລາວຊິປົດແລ້ວ. ລາວວ່າ ໂອ້ ຄັນປົດແລ້ວບໍ່ມີໄຟເລີຍເດ້ນີ້. ໂດຍ. ທີ່ລາວເດືອນໄວ້ນີ້ ອັນປົດບໍ່ເປັນຫຍັງ ແຕ່ວ່າໝາຍເຖິງວ່າປົດໝໍ້ອອກ ແຕ່ວ່າໄຟມັນແລ່ນມາຄືເກົ່າຈັ່ງຊີ້ນະ. ໂດຍ. ແລ້ວບັດນີ້ເຮົາຕ້ອງໄປຂໍໝໍ້ມາໃສ່ເອົາຈັ່ງຊີ້ບໍ່? ແມ່ນ ຕ້ອງໄປຫຍັງໃຫ້ເຂົ້າຫຍັງ ມໍເຕີເນາະ. ໝໍ້ແປງ ຕ້ອງໄປຂໍໝໍ້ແປງ ຂໍມາແລ້ວ ມັນໄດ້ມາເນາະ. ໂຕ ເຕັມລົດເຕັມລາງມາເລີຍບາດນີ້ ພີ່ນ້ອງເອີຍ. ໂອ້. 300 ບາດ. ໂອ້ ໄດ້ບ່ອນໜາເລີຍຕົວນີ້ ເນາະ. ມັນທີ່ນອນຄັກໆຕົວນີ້. ບ່າວແສນ ບ່າວຕ້າ ຕຽງ ພີ່ນ້ອງເອີຍ. ບໍ່ທັນໄດ້ໄຂຊ່ຳນີ້ນະ ເນາະ. ແມ່ນລົດຕັນທາງຈັກຫັ້ນເນາະ. ຕັນທາງບໍ່? ຍົກບໍ່ໄດ້. ເພິ່ນໄດ້ເຂົ້າໄດ້ບໍ່ລະ? ໄດ້ເນາະ. ບໍ່ ເພິ່ນບໍ່ແລ່ນມາຂານີ້ເລີຍ. ແລ່ນເຂົ້ານີ້ໄດ້ ຊິມາໄລ່ງ່າຍສະບາຍ. ຢຽບໂລດ ຢຽບໂລດ. ແມ່ນຄາສາຍໄຟບໍ່ລະ? ແມ່ນຄາສາຍໄຟບໍ່ລະ? ເປັນໄມ້ຄັບ. ໄມ້ ໄມ້ ໄມ້ສາຍໄຟ. ເອົາອອກ ກົດຜ້າແຫ້ງລົງກໍໄດ້ຕົວະ. ໂດຍ. ໂອ້ ສາຍໄຟ ສາຍໄຟ ສາຍໄຟເພິ່ນລົງເລີຍ. ໂອ້ ສາຍໄຟລົງແລ້ວຫັ້ນ. ລົ້ມຮຽບຮ້ອຍເສົາໄຟກີ້ນີ້. ເອົາ ບັດນີ້ຕ້ອງຄ້ຳຂຶ້ນໃໝ່ບັດນີ້ເນາະ. ແດດເປັນແດດມື້ນີ້. ໄຟຊັອດໄດ້ລູກ. ໄຟຊັອດເດີ. ໂອ້ ມາແລ້ວ. ໂອ້ ຈົນໃຫຍ່ເນາະ. ໂອ້ ເອົາ ໃຫຍ່ແລ້ວເດ້ນີ້ ເປັນສາວແລ້ວນີ້ເນາະ. ບໍ່ໄດ້ພໍ້ກັນດົນນະເຮົານະ ຫຼາຍເດືອນເດ້ນີ້. ຈື່ເພິ່ນຢູ່ປະ? ບໍ່ຈື່ຊ້ຳເດ້. ຮະ? ຈື່. ໄດ້ທີ່ນອນງາມເນາະ ສີຊົມພູໜຶ່ງອັນນີ້. ເລືອກເອງຈ້ຳບໍ່? ໂດຍ. ເລືອກເອງອີກ. ຄືວ່າເອົາປິກນິກ ຄືຈັ່ງເອົາທີ່ນອນບັກໜາມາເລີຍ. ສອງອັນ. ຮະ? ສອງອັນ. ວ່າ ສອງອັນ. ໂດຍ. ເງິນເບິດກະເປົາ ເງິນເບິດກະເປົາແລ້ວ. ຊື້ຂອງໃຫ້ຄົບ ເດ້. ໂອ້ຍ ໄປຊື້ຢູ່ເຊໂນຫຍັງອີກ ເພາະມັນບາງຮ້ານມັນບໍ່ຈັກດອກ. ບໍ່ເຂົ້າໄປຫາ ເສຍເວລາ. ເອົາເສຍເວລາໄປຊື້ຢູ່ເຊໂນ ຮ້ານບໍ່ຈັກໂພດ. ອໍ ຊື້ທີ່ນອນຕຽມໄວ້ກ່ອນນີ້ເນາະ. ໂອ້ ຄັກຢູ່ນີ້ເນາະ ຝົນບໍ່ພາດໃສ່ເນາະ ຄັນໄດເນາະ. ຂຶ້ນໄດ້ບໍ່? ຮະ? ຂຶ້ນໄດ້ບໍ່? ເຈົ້າຂຶ້ນບໍ່ໄດ້? ຍັງນະ ຍັງບໍ່ໄດ້ຂຶ້ນຈັກເທື່ອເດ້ນີ້. ຄັກເດ້ນີ້ເນາະ. ບໍ່ຂຶ້ນນະ ພະອາຈານເພິ່ນຢູ່ອັນນັ້ນຢູ່. ງາມຢູ່ເດ້ ເນາະ. ຄັກໆ ຄັກຢູ່ວ່າ ຝົນບໍ່ພະເຂົ້າເວລາມັນຕົກເນາະ. ພະ. ເອົ້າ ມັນບໍ່ປຽກເດ້ນີ້. ມັນປະທາງມັນບໍ່ມີກໍພະໃສ່ແລ້ວເນາະ. ຮະ? ເຂົ້າບໍ່ປົກ ໃຫ້ເຂົ້ານະ ນ້ຳນະ ເຂົ້າຕາລ່າງນີ້. ເຂົ້າຊັ້ນບໍ່? ເທິງໆ ພຸ້ນເດ້ ມັນສາດ ສາດເຂົ້າພຸ້ນແຫຼະ. ມັນສາດແລ້ວມັນກໍຢອດລົງ. ເອົາແລ້ວ ອາຈານເອົາຜ້າມ່ານເດ້. ເນາະ ໂອ້ ມາເດ້ພຸ້ນ ທາງບ່າວແສນເພິ່ນເນາະ. ເອົາ ຄຸຖັງກະລະມັງ ຖັງເພິ່ນກໍມີເນາະ. ໂອ້ ຄັກໆ ອັນຕຽງນັ້ນ ກຽມໄວ້ຂອງບໍ່? ຍັງໄວ້ບ່ອນແບບວ່າເຂົາເຈົ້າຕຳໝາກຫຸ່ງໄປຈັກເນາະ. ໄວ້ໝ່ອງຕຳໝາກຫຸ່ງໝາກຮອຍເນາະ. ໂອ້ ຄັກອີ່ຫຼີ. ມາຄົນດຽວບໍ່? ແມ່ນ. ກິນ ກິນມາເລີຍ. ໂດຍ ໂດຍ ສະບາຍດີເດີອ້າຍເດີ. ເອົາເນາະ ກະກຽມມື້ນີ້ ເປັນມື້ກະກຽມ. ອໍ ສະບາຍດີບ່າວຕ້າ ສະບາຍດີ. ເອົ້າ ຢູ່ຫັ້ນໄດ້ບໍ່ລະ? ໂອ້ຍ ກະບາດໂລດເດ້ເນາະ. ເອົາສຽມເດີຂຸດໃສ່. ບໍ່ມີສຽມເລີຍ ເນາະ. ເອົາ ເອົາ ໂດຍ. ໄດ້ເອົາລົດເຂົ້າອູ່ໄວ້. ໂດຍ ເຂົ້າອູ່ແລ້ວ. ບໍ່ມີເງິນເຕີມນ້ຳມັນ. ແມ່ນບໍ່? ໂອ້ ບ່າວແສນ ໂດເນາະ ກິນອີ່ມກິນເຕັມດີນີ້ເນາະ. ເອີຍ ໂອ້ຍ ລຸກລຸຍຢູ່ນີ້ ກັນແລ້ວ ຕຽງມາພຸ້ນເອີຍ. ໂດຍ ໂດຍ. ຂຶ້ນເຮືອນໃໝ່ນ້ອງເຕ້ຍເດີ ມື້ວັນທີ 14. ໂອ້ ເອົາ ເອົາ ເນາະ 14 ຊິໄດ້ມາຢູ່ບໍ່ເດ້ນີ້ເນາະ. ວ່າງກະບໍ່ຕິດວຽກຕິດງານກະມາ. ໂດຍ ນີ້ໆໆ ເອົາ ຮະ ຄຶກໆ ນີ້ ເອົາ. ໂອ້ຍ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ມືວ່າງ ມືວ່າງ. ພີ່ນ້ອງເອີຍ ມາພໍ້ຈັງຫວະເພິ່ນເອົານີ້ລົງພໍດີ ຕຽງສອງອັນເລີຍເນາະ. ສອງອັນເລີຍ. ນີ້ໄມ້ເປືອຍເນາະ. ໂອ້ ຄັກເນາະ ເຮືອນ ເດີ ຈັບເດີ ເພິ່ນກັ້ນແບບລະບົບອັນວ່ານີ້ເນາະ. ຈັບເດີ ຈັບເດີ ປາເດີ ບາດນີ້ ມືເນາະ. ເອົາໄປພຸ້ນບໍ່? ເອົາພຸ້ນເລີຍບໍ່? ໄປຊະພີ່ນ້ອງເອີຍ ເພິ່ນເອົາຕຽງເອົາຫຍັງລົງກ່ອນ. ເອົາ ພີ່ນ້ອງເອີຍ ໂອ້ ມາມີວັນເກີດພ້ອມບາດນີ້ ວັນເກີດກໍມີທຸລຽນເນາະ. Happy birthday to you. ວັນເກີດລູກສາວໂມເພິ່ນ. ເອົາ ເອົາ ຮຶບ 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 ເອົາແມ່ ເອົາ ຮຶບ ເອົາ ບັດນີ້ເທລະຊ້ອນຕັກອ່ະ ເອົາ ເອົາ ເນາະ ຢູ່ດີມີແຮງ ໃຫຍ່ໄວ ເຄ້ກຂອງເດັກນ້ອຍ ແຕ່ວ່າ ເຄ້ກຍັງຄືເກົ່າ ບັດນີ້ທຸລຽນຄົນລະພູສອງພູເນາະ ເຄ້ກເນາະ ເອົາມາ ມາ ເອົາ ເອົາ ເອົາເລີຍ ເອົາເລີຍ ເອົາ ບໍ່ກິນດີບໍ່ນະ ບໍ່ໄດ້ ບໍ່ໄດ້ກິນດີໄດ໋ ເອົາເລີຍ ຂ້ອຍອາຍເດ້ ກິນຢູ່ ແຕ່ວ່າຂ້ອຍອາຍ ແຊບອີ່ຫຼີ ຊິເປັນໄຂ້ ບໍ່ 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 ຕູ້ບໍ່ກິນບໍ່ທຸລຽນນັ້ນ ຮະ ລາວບໍ່ກິນຄືກັນເນາະ ລາວກິນບໍ່ໄດ້ ຖ້າລາວກິນໄດ້ ລາວກິນແນ່ເນາະ ເອົາເນາະ ມັນບໍ່ຢາກໄດ້ກິນ ທຸລຽນ ທຸລຽນ ເນາະ ຮ້ອນໃນເດ້ນີ້ເນາະ ຕ້ອງບໍ່ກິນຫຼາຍເນາະ ຮ້ອນໃນເດ້ນີ້ ເປັນໄດ້ບໍ່ຈິດ ກິນຄືຢາກຄືກັນບໍ່ນີ້ກະ ເອົາ ກິນ ກິນ ກິນເນາະ ເອົາເນາະ ຫຼັງຈາກທີ່ເພິ່ນເປົ່າເຄ້ກ Happy Birthday ທາງນີ້ກໍໃສ່ທຸລຽນກັນບຸບບັບບຸບບັບຢູ່ບາດນີ້ເນາະ ດູ ຢ່າມາໃກ້ເດີເຮີ້ຍ ເປັນລົມເດ້ ປ້ອນ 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 ໂຕຕາຍໂລດ ເຮັດກັນໄດ້ບໍ່ຕາ ເປັນລົມ ຈ້າງ ຈ້າງ ຊິຈ້າງ 10,000 ຂ້ອຍຍັງວ່າ ໂອ້ ຢ່າແລ້ວ ບໍ່ມີເງິນຮອດໝື່ນເທື່ອ ເວົ້າເປັນອັນໃດ ແບບບໍ່ມັກບໍ່ ແຕ່ກີ້ເຮົາກໍບໍ່ກິນ ເວົ້າຕົງໆໂລດ ແລ້ວຕິດໃຈນຳບ່າວແຊນ ບ່າວແຊນຫາມາໃຫ້ກິນຊິແທນ ແຕ່ກີ້ນະ ຖືກກິນມັນຊື່ກໍໂອ້ ບໍ່ເອົາເລີຍ ບັດນີ້ໂລດ ບ່າວແຊນຊື້ມາ ຊື້ມາໂລດ ລອງ ອັດຫູດັງເດ້ຕອນນີ້ນະ ລອງອັດຫູດັງ ອັດຫູດັງກິນ ກິນແລ້ວ ເອົ້າ ບັດກິນແຮງຢູ່ ແຕ່ວ່າບັດກິນລົງໄປມັນຄືແຊບວ່າຊັ້ນນະ ເລີຍກິນເລີຍເທົ່າມື້ນີ້ ບັດເມຍກໍໃກ້ກໍບໍ່ໄດ້ເດ້ ກິນຊິເມືອຕ້ອງພັດປາກດີໆເດ້ ບໍ່ໄດ້ກິນ ຄັນຫວານຊິໄດ້ນອນນຳເມຍ ເອົາ ເອົາ ພີ່ນ້ອງເອີຍເນາະ ຄ່ຳແລ້ວ ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍຊິລ່ຳລາເລີຍລະຊະພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນມາແລ້ວພຸ້ນ ປາໂທ້ ຂະນົວຂະນົວມາແລ້ວ ໄປ ພົບເຈີກັນໃໝ່ເນາະ ຄັນວ່າໄດ້ຢູ່ກໍແມ່ນວັນທີ 14 ກໍຊິໄດ້ມາຮ່ວມຢູ່ພີ່ນ້ອງເອີຍເນາະ ໄປ ໄປເດີພີ່ນ້ອງ ສະບາຍດີ.